ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ຊ່ອຍຫຼານ ຊ່ອຍຫຼານ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາພົບເຈີກັບບ່າວເນດອີກ ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກໄດ້ເລີກວຽກເລີກງານມາ ພໍ່ແມ່ພີ່ນ້ອງເອີຍ ກະມາພົບມາເຈີກັບບ່າວເນດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ເພີ່ມເຕີມໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ກະມີຄລິບ ບ່າວເນດເຫັນໃນຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍ ຄລິບໜຶ່ງ ນ້ອງນ້ອຍຄົນໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ນ້ອງນ້ອຍຄົນໜຶ່ງ ທີ່ພໍ່ແມ່ ແລະ ພໍ່ຂອງເພິ່ນພິການ ພໍ່ແມ່ພີ່ນ້ອງເອີຍ ພິການຄືຂາແຂງ ຫຼືຕີນແຂງຂາດ ພໍ່ແມ່ພີ່ນ້ອງເອີຍ ພິການ ແມ່ເພິ່ນກະພິການຕາ ພໍ່ແມ່ພີ່ນ້ອງເອີຍເນາະ. ໜ້າສົງສານນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ ນ້ອງນ້ອຍເພິ່ນກະກຳລັງເປັນຕາຮັກຕາແພງ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນດໄດ້ເບິ່ງຄລິບຂອງອ້າຍບ່າວຕຽງທອງເພິ່ນແລ້ວກະເຊິ່ງໃຈ ພໍ່ແມ່ພີ່ນ້ອງເອີຍ ເຊິ່ງໃຈກັບນ້ອງເພິ່ນເນາະ ທີ່ທຸກຍາກ ພໍ່ແມ່ພີ່ນ້ອງເອີຍ. ເອົາ ກ່ອນອື່ນ ພໍ່ແມ່ພີ່ນ້ອງເອີຍເນາະ ດ້ວຍຄວາມເຄົາລົບ ພໍ່ແມ່ພີ່ນ້ອງ FC ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງ ກາບສະບາຍດີກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເນີດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ເພີ່ມເຕີມໃນມື້ນີ້ ພໍ່ແມ່ພີ່ນ້ອງ ກະມີຄລິບນ້ອງນ້ອຍເພິ່ນມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນເນາະ ພໍ່ແມ່ພີ່ນ້ອງເອີຍ ກະກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ຄລິບຂອງນ້ອງເພິ່ນ ກະຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະພາພີ່ພານ້ອງໄປເບິ່ງໄປຊົມວ່າ ເລື່ອງລາວທີ່ໄປທີ່ມາຂອງນ້ອງເພິ່ນເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ ຄືທີ່ໄປທີ່ມາຂອງພໍ່ແລະແມ່ຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ຄືວ່າເກີດເປັນຫຍັງຈັ່ງເກີດຂຶ້ນແບບນີ້ກັບພໍ່ຂອງນ້ອງເພິ່ນ ແລະກະແມ່ຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ເຊິ່ງແມ່ເພິ່ນນີ້ກະພິການຕາ ພໍ່ແມ່ພີ່ນ້ອງເອີຍ ຕາຂາດ ແຕ່ກະທາງບ່າວເນີດໄດ້ເບິ່ງຄ່າວໆໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ ກະເຫັນແຕ່ອ້າຍຕຽງທອງເພິ່ນ ພໍ່ແມ່ພີ່ນ້ອງ ຊື້ເຂົ້າສອງກະສອບ ແລ້ວກະປອງປາມາມ່າ ພໍ່ແມ່ພີ່ນ້ອງເອີຍ ໄດ້ໄປໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ບ່າວເນີດໄດ້ເບິ່ງແລ້ວກະຊື່ນຊົມໃນຕົວຂອງອ້າຍບ່າວຕຽງທອງ ພໍ່ແມ່ພີ່ນ້ອງເອີຍ ກະວ່າໄດ້ເນາະ. ບ່າວເນີດກະເຄີຍຕິດຕາມເພິ່ນມາຕັ້ງແຕ່ເພິ່ນໄດ້ໄປຂາຍໝາກໂມພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ມາຕັ້ງແຕ່ເລີ່ມ ຕັ້ງແຕ່ເພິ່ນໄດ້ເຮັດຄລິບແລກໆເລີຍ ພໍ່ແມ່ພີ່ນ້ອງເອີຍ. ບ່າວເນີດກະໄດ້ຕິດຕາມເພິ່ນຕັ້ງແຕ່ພຸ້ນແຫຼະ ກະເລີຍມັກເບິ່ງຄລິບເພິ່ນຕະຫຼອດ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງແບບເພິ່ນໄດ້ໄປຖ່າຍທຳ ຫຼືວ່າຖ່າຍການຊີວິດເປັນຢູ່ຂອງຄົນທຸກຍາກ ພໍ່ແມ່ພີ່ນ້ອງເອີຍເນາະ. ບ່າວນັດກໍພູມໃຈໃນຕົວຂອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍ ທີ່ເຮັດດີໃນສັງຄົມ ພໍ່ແມ່ພີ່ນ້ອງເອີຍເນາະ ກໍວ່າໄດ້. ບ່າວນັດກໍຊື່ນຊົມໃນຕົວຂອງອ້າຍເພິ່ນຫຼາຍໆ ພໍ່ແມ່ພີ່ນ້ອງ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ເພື່ອບໍ່ການຊັກຊ້າເສຍເວລາ ກໍຈັກໜ້ອຍມັນຊິເດິກຊິເດີນ ພໍ່ແມ່ພີ່ນ້ອງເອີຍ ເພື່ອບໍ່ການຊັກຊ້າເສຍເວລາ ກໍໄປເບິ່ງໄປຊົມຄລິບຂອງນ້ອງເພິ່ນນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຖ້າຫາກວ່າບ່າວນັດເຮັດຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ບ່າວນັດກໍຂໍອະນຸຍາດເຈົ້າຂອງຄລິບ ພໍ່ແມ່ພີ່ນ້ອງ ກໍຄືອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ດຽວໄປເບິ່ງໄປຮັບຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ນີ້ນ້ອງເພິ່ນກໍເປັນຕາຮັກຕາແພງ ພໍ່ແມ່ພີ່ນ້ອງເອີຍ. ມື້ທີ່ຜ່ານມາເນາະ ທີ່ພໍ່ຂາຂາດແມ່ຕາບອດ ເປັນຄົນພິການທັງສອງຄົນເລີຍ. ຕອນນີ້ຜູ້ໃຫຍ່ເພິ່ນເຫັນເພິ່ນກໍ ໂອ້ ອີ່ຕົນຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາໃຫ້ບ່າວຕຽງ ຊື້ສັງກະສີ ແລ້ວກໍຊື້ເຂົ້າ ພວກມາມ່າປາກະປ໋ອງ ແນວກິນແນວຢາກມາໄວ້ໃຫ້ລາວ ພໍ່ແມ່ພີ່ນ້ອງເອີຍ. ບ່າວຕຽງກໍຈັດມາໃຫ້ເຕັມຄາຣາເບວເລີຍມື້ນີ້ ພີ່ນ້ອງເອີຍເນາະ. ໄປ ເພື່ອບໍ່ເປັນການເສຍເວລາ ພີ່ນ້ອງເອີຍ ດຽວບ່າວຕຽງກໍຊິເອົາລົດຂຶ້ນໄປ ຖອຍຂຶ້ນໄປພຸ້ນແຫຼະ ບໍ່ຮູ້ວ່າຊິຂຶ້ນໄປຮອດໃສ ແລ້ວກໍໄປເບິ່ງນຳກັນເນາະ. ຊິຖອຍຂຶ້ນໄປເອົາເຂົ້າລົງ ເອົາສັງກະສີລົງ ເພາະມັນໜັກ ບໍ່ມີຄົນແບກຊ່ອຍ ພີ່ນ້ອງເອີຍ. ອອກເດີບັກຫຼ້າເດີ ແລ້ວບ່າວຊິເອົາລົດຂຶ້ນເດີ ທຳເດີ ນັ່ງເດີ. ທາງອ້າຍເພິ່ນກໍກຳລັງຖອຍລົດ ເອົາເຂົ້າໄປໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ແພງຫົວໄດ້ລູກ ພີ່ນ້ອງເອີຍ ມາ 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 ອີຫຼ້າລົງມາພີ້ລູກ. ດຽວເດີ ແປັບ ສະບາຍດີປ້າລຸງກ່ອນ ສະບາຍດີ. ດຽວບ່າວຊິຖາມ ຕະກູແລ້ວ ຕະກູແລ້ວ. ອີຫຼ້າ ອີຫຼ້າເວົ້າວ່າຢາກໄດ້ຫຍັງມື້ວານ? ຢາກໄດ້ເຂົ້າ ຢາກໄດ້ເຂົ້າ ໄດ້ເຂົ້າກັບສັງກະສີ. ເຂົ້າຢາກໄດ້ຫຼາຍວ່າເຈົ້າວ່າ? ພີ່ນ້ອງເອີຍ ເຈົ້າຢາກໄດ້ຫຼາຍບໍ່? ຢາກໄດ້ຈັກສອບ? ສັງກະສີມາມຸງເຮືອນບໍ່? ມື້ນີ້ລະວ່າຊື້ມາໃຫ້ແລ້ວໄດ໋ ພຸ້ນເນາະ. ເຈົ້າໄປຍົກເອົາໄດ້ບໍ່? ຍົກໄດ້ບໍ່? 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 ເອີຍ ແບບບໍ່ແພ້ອ້າຍເອີຍ. ລຸງເພິ່ນຍົກເອົາໄປ. ໃຊ້ອ້າຍ ໃຊ້ອ້າຍເດີ ໃຊ້ອ້າຍເດີ ໃຊ້ອ້າຍ. ມາເອົາ ມາເອົາ ມາເອົາ. ນີ້ ມາຍົກເອົາ. ກ່ອນຊິໃຫ້ອີຫຼ້າ ດຽວປັນຂະໜົມກັນກິນກ່ອນ. ເອົາ ມາພີ້ ມາ ມາ ລະບ່າວຊິເອົາຂະໜົມໃຫ້ກິນ. ກິນຂະໜົມແລ້ວເຈົ້າໄປຫຼິ້ນເດີ ທາງອື່ນເດີ. ມາໄວ ມາໄວ. ດຽວຊົນໄປຊົນມານີ້ ສັງກະສີທັບຫົວນີ້ພໍແຮງລະ. ຂອບໃຈກ່ອນ. ເອົາ ເອົາ ນົບມືດູ. ກິນຂະໜົມແລ້ວເຈົ້າໄປຫຼິ້ນເດີ ຢ່າມາສໍ້ລະບ່າວເດີ. ມັນຊຸນລະມຸນວຸ່ນວາຍຢູ່ ຈັກແມ່ນຫຍັງ ຄືກະທຶກທຶກນອງ. ເອົາ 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 ເອົາລູກ. ຊິຫຼາຍຈັກບາດ. ເອົາ ມາ. ເອົາລູກ ເອົາ ກິນນະ ຜູ້ເຖົ້າກໍກິນ ເອົາ ກິນ ກິນ ກິນແລ້ວໄປຫຼິ້ນເດີບັດນີ້ເດີ ໄປ ໄດ້ກິນແລ້ວໄປຫຼິ້ນ ໄປ ຢ່າມາສໍ້ລະເບົາ ມັນຊຸນລະມຸນກັນ ບໍ່ຈັກຄວາມຖ່າຍພີ່ນ້ອງເອີຍ ເວົ້າຊົ່ວເຊຍ ຊົ່ວເຊຍຢູ່ ອັນນີ້ໃຫ້ນ້ອງນ້ອຍກິນນັ້ນ ໃຈ ຂອງເຈົ້າໃຫ້ໄດ້ຫຼາຍ ຂອງເຈົ້າ ກິນເປັນບໍ່? ເປັນບໍ່? ມັກກິນຢູ່ບໍ່ຂະໜົມ? ເອົາ ໝໍ້ນ້ອຍ ເອົາ ປັນກັນກິນ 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 ເອົາ ໂອ້ຍ ລູກຝຣັ່ງບໍ່? ຄືຊົງຜົມຄືຝຣັ່ງ ບໍ່? ເຈົ້ານະເປັນພໍ່ ເນາະ ແຕ່ລູກໜ້າຕາດີ ຝາແຝດບໍ່? ໂອ້ ສອງຄົນເລີຍ ພຸ້ນນະ ພຸ້ນນະ ຄືບໍ່ມາຫັ້ນ ຢ້ານບໍ່? ມາ ພີ່ນ້ອງເອີຍ ດຽວບ່າວຕຽງຊິເອົາສັງກະສີລົງໄປໃຫ້ເພິ່ນກ່ອນ ໂອ້ຍ ໜັກເດ້. ບໍ່ມີໃຜຊ່ອຍເລີຍ ພໍ່ກັບແມ່ເພິ່ນກໍຍົກບໍ່ໄດ້. ເອົາເດີ ນັ່ງເດີ. ສັງກະສີ ບ່າວຕຽງເອົາມາໃຫ້ 20 ແຜ່ນ ເຫຼືອຢູ່ດອກ ເຫຼືອແລ້ວ ພີ່ນ້ອງເອີຍ 20 ແຜ່ນ ຂ້າງໜຶ່ງປະມານແປດແຜ່ນ ນີ້ກໍເຫຼືອແລ້ວ. ບ່າວຕຽງຊື້ມາ 9 ຟຸດ ແລກວ່າຊິເອົາ 8 ຟຸດ ແຕ່ມັນບໍ່ມີ. ຈັກຊິໄວ້ໃສເນາະ ຈັ່ງເດັກນ້ອຍພຸ້ນ. ໄດ້ ເດີ ເອົາໄວ້ໃນນີ້ແຫຼະ. ແມ່ເພິ່ນມາເຮັດໃຫ້ເດີ. ໜັກເດ້ພີ່ນ້ອງ 20 ແຜ່ນ ເອົາໄວ້ນອກຢ້ານເດັກນ້ອຍ. ເຫຼັກຕະປູ ອັນພໍ່ເຖົ້າ ເຈົ້າຫຍັບເຂົ້າໄປກ່ອນດູ ເຮົາຊິເອົາເຂົ້າໄປໄວ້ໃຫ້. ອີຫຼ້າລົງມາພີ້ກໍໄດ້ ບໍ່ພໍຂຶ້ນກໍໄດ້ລູກ ເຈົ້າລົງມາພີ້ກ່ອນ. ເຂົ້າສອງກະສອບ ເອົາລູກ. 50 ໂລ. ໂອ້ຍ ເຈາະອັນນີ້ກໍໄດ້. ພໍດີມັນຂະມັງກັນນີ້. ອ້າວ ນີ້ປ່ອງປາ ຫຼາຍຢ່າງເລີຍ. ລູກມາຫິ້ວໃນນົມນີ້ນາງເອີຍ ອັນນີ້ມັນ ໂອເຄ ນີ້ໆ ຖືເອົາເຫຼັກຕະປອກເຫຼັກຕະປູ ມາລະຍາດດີຂະໜາດ ລະ ອັນນີ້ນີ້ ເອົາລູກ ຕະປູ ໂອເຄ ພີ່ນ້ອງ ນີ້ ບ່າວຕຽງຊື້ຊຸດມາໃຫ້ລາວໃໝ່ ອີ່ຫຼ້າມາເຮັດລູກມາ ນີ້ ຂ້ອຍຊື້ເກີບມາໃຫ້ເຈົ້າໃໝ່ ໃສ່ເບິ່ງດູລູກ ໂອ້ ມີສີພ້ອມ ມີໄຟພ້ອມ ພໍດີບໍ່? ຈະໜາວຢູ່ບໍ່? ໜາວບໍ່? ເອົາ ນີ້ ໄປຊື້ຊຸດມາໃຫ້ເຈົ້າໃໝ່ ໄປໃສ່ເສື້ອໃໝ່ໄປ ໄປໃສ່ຊຸດໃໝ່ ແກ້ເບິດແລ້ວໄປໃສ່ໃໝ່ເດີ ມາເບິ່ງເດີ ໃສ່ຕົວໃໝ່ ໄປປ່ຽນຕົວໃໝ່ໄປລູກ. ເອົາ ນ້ຳສະອາດ ນ້ຳອະນາໄມ ເອົາໄປກິນ ນ້ຳອະນາໄມ ແກ້ວລະລູກ ປິດກ້ອງກໍໄດ້ ໃຫ້ລາວປ່ຽນກັນ ໂຕ ງາມແທ້ເຮີ້ຍບາດນີ້ ປ້າ ມາຢືມດູຫາ ຢືມດູຫາ ໂອ້ ງາມໆໆໆ ເກີບໃໝ່ພ້ອມ ຊຸດໃໝ່ ມັກບໍ່? ງາມບໍ່? ໂອ້ ອຸ່ນໆໆໆ ພີ່ນ້ອງເອີຍ ມາ ດຽວບ່າວຊິອັນນີ້ເບິ່ງບາດນີ້ເນາະ ພີ່ນ້ອງເນາະ ດຽວແປັບໜຶ່ງ ເອົາ ພີ່ນ້ອງເອີຍ ບາດນີ້ກະອັນນີ້ລາວບ່າວໄດ້ຊື້ສັງກະສີມາໃຫ້ເດີ ແລ້ວກະເຖິງບໍ່ ນີ້ຂຶ້ນທາງໃດກໍໄດ້ ຢ່າວ່າຂັດແຂນ ຢູ່ສູງຈັກໜ້ອຍ ພີ່ນ້ອງເອີຍເນາະ ມັກບໍ່ລູກຫຼ້າ? ເສື້ອເຈົ້າງາມບໍ່? ພີ່ນ້ອງ ໜາວບໍ່? ໜາວ ກິນໄດ້ຈັກເດືອນແລ້ວນີ້? 2 ເດືອນ 2 ເດືອນ ຊິພາແມ່ໄປຢູ່ບໍ່ບັດ? ບໍ່ແລ້ວ ໄດ້ ບໍ່ໄປແລ້ວບັດນີ້ເນາະ ໄດ້ສອງສອບ ແມ່ເຫັນຢູ່ບໍ່? ຈັບມືແມ່ເບິ່ງແດ່ລູກ ຈັບມືແມ່ບາຍເບິ່ງລູກກະສອບ ສອງສອບ ສອງສອບ 100 ໂລ. ໂອ້ ຂອບໃຈເດີລູກ ໄດ້ເຕັມເລີຍນີ້ ໂດຍ ຊິບໍ່ຕ້ອງໄປຂໍເດີບັດນີ້ເດີ ແລ້ວກໍຊື້ເສື້ອງາມມາຝາກຫຼານສາວພ້ອມ ແລ້ວກໍມີໝີ່ສອງກ່ອງ ນ້ຳສາມແພັກ ນົມ ກະຕົ້ມຂະໜົມ ແລ້ວກໍນ້ຳປູນ້ຳປານີ້ແຫຼະ ເຄື່ອງແຟັບ ສະບູ ອີ່ຫຍັງຕ່າງໆ ເຄື່ອງແຕ່ງຢູ່ອັນເຮັດກິນ ນີ້ກໍຕະປູ ໄວ້ຕອກສັງກະສີ ຊື້ສັງກະສີມາໃຫ້ 20 ແຜ່ນເດີ ໄວ້ມຸງເຮືອນເຈົ້ານີ້ແຫຼະ ໂອ້ຍ ຂອບໃຈເດີ ຂອບໃຈເດີ ແລະ ມົງເດີລະ. ມົງບໍ່ຫັ້ນລະ ມົງບໍ່ຫັ້ນລະ ຊ່າງຊີຕິ ຊ່າງຊີສະປອ ມາດູດັງທຳລາຍຕັ້ງແຕ່ລາຄາ ສັງກະສີ ອີ່ຫຼ້າວ່າຢາກໄດ້ສັງກະສີມື້ວານນີ້ເດ້ ເຮົາຊື້ມາໃຫ້. ພາດ ດຽວເຮົາຊິຊື້ມາໃຫ້ດອກ ມື້ໜ້າກໍຈັ່ງຊິຫາມາໃຫ້. ໂດຍ ໂດຍ ຂອບໃຈ. ຄ່ອຍເອົາໄປເທື່ອເລັກເທື່ອໜ້ອຍເນາະ. ໂດຍ ຂອບໃຈ. ໂດຍ ດີໃຈບໍ່ລູກ? ດີໃຈບໍ່? ດີໃຈ. ພີ່ນ້ອງເອີຍ ເອົາ ດຽວລາບ່າວຊິໃຫ້ເຈົ້າຂອບມຸກຂອບໃຈເດີ. ຜູ້ໃຫຍ່ໃຈບຸນເພິ່ນບັດເນາະ ເພິ່ນຝາກເງິນມາໃຫ້ຂ້ອຍ ມື້ນີ້ໄວ້ໃຊ້ຈ່າຍ ແລ້ວກະຊື້ເຄື່ອງມາໃຫ້ເຈົ້າໃນມື້ນີ້ນີ້ ກະມີສອງສາມທ່ານ ພີ່ນ້ອງເອີຍເນາະ. ເພິ່ນຝາກມາໃຫ້ບ່າວຕຽງ ເພິ່ນຢູ່ຕ່າງປະເທດນຳແດ່ ແລ້ວກະຢູ່ພີ່ນ້ອງທາງຝັ່ງໄທນຳແດ່ ພີ່ນ້ອງເອີຍເນາະ. ຜູ້ທີໜຶ່ງນີ້ເປັນພີ່ໜ້ອຍກັບເພື່ອນໆ ເພິ່ນຝາກມາໃຫ້ບ່າວຕຽງນີ້ 12,000 ບາດ ແຕ່ວ່າເພິ່ນໃຫ້ແບ່ງຊື້ເຂົ້າສີ່ກະສອບ ແລ້ວກະແບ່ງໃຫ້ຄອບຄົວນ້ອງນ້ຳສອບໜຶ່ງ ຄອບຄົວຂອງພໍ່ລຸງລຽດຫັ້ນແຫຼະ ຜູ້ທີ່ລາວບໍ່ມີແຂ້ວສອບໜຶ່ງ ແລ້ວກະແບ່ງໃຫ້ນ້ອງໜ້ອຍນຳແດ່ ພີ່ນ້ອງເອີຍ. ແລ້ວກະເຫຼືອຈາກຫັ້ນກະເພິ່ນວ່າໃຫ້ແລ້ວແຕ່ບ່າວຕຽງພິຈາລະນາ ເຮັດຈັ່ງໃດກະຊ່ອຍນ້ອງເພິ່ນແນວໃດກະໄດ້ ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກະໄດ້ເອົາເງິນເພິ່ນນີ້ຊື້ກະສອບໜຶ່ງ ບາດນີ້ກະທາງຂອງນ້ອງນ້ຳສອບໜຶ່ງ ຂອງພໍ່ລຸງລຽດອັນສອບໜຶ່ງ ກະເປັນສາມສອບ ແລ້ວກະອີກໂຕສອບນີ້ນີ້ເປັນຂອງຜູ້ໃຫຍ່ໃຈບຸນຈາກລັດຟລໍຣິດາເນາະ ສະຫະລັດອາເມລິກາ ເພິ່ນກະຝາກເງິນມາໃຫ້ບ່າວຕຽງ 100 ດອນ ແລ້ວກະສົມທົບຊື້ເຄື່ອງຊື້ຂອງໃນນີ້ ແລ້ວກະມີພີ່ໂບ ພີ່ໂບນີ້ ພີ່ໂບ ນາກຈະເລີນເນາະ ເພິ່ນຝາກມາໃຫ້ 1,500 ບາດ ເພິ່ນວ່າໃຫ້ຊື້ສັງກະສີ ແຕ່ມັນບໍ່ພໍ ພີ່ນ້ອງ ບ່າວຕຽງກະໄດ້ເອົາເງິນຜູ້ໃຫຍ່ທັງສອງທ່ານນີ້ແຫຼະ ສົມທົບໃສ່ໃນສັງກະສີຫັ້ນ ແຕ່ກະມັນກະຍັງເຫຼືອອີກຢູ່ ພີ່ນ້ອງເອີຍ. ແລ້ວບ່າວຕຽງກະຊິຊື້ໄປເບິ່ງ ຊື້ຝານີ້ແຫຼະມາໄວ້ໃຫ້ລາວ ຝາມາແອ້ມນີ້ກັບຊື້ໄມ້ແປ້ນ ແຕ່ບໍ່ຮູ້ວ່າຊິພໍຫຼືບໍ່ ກະຈັ່ງວ່າກັນເນາະ ພີ່ນ້ອງເນາະ. ແລ້ວກະເພິ່ນວ່າເຫຼືອເງິນຈາກຫັ້ນ ແລ້ວກະຫຼືເອົາຍັດໃສ່ຕີນໃສ່ມືນ້ອງເພິ່ນແດ່ ເອົາໄວ້ ບໍ່ໄດ້ຕັ້ງແຕ່ນ້ອງເພິ່ນໄປຊື້ກິນຊື້ຢາ ວ່າຊັ້ນ ພີ່ນ້ອງເອີຍ. ເວລາບ່າວຕຽງບໍ່ໄດ້ ດົນໆຊິມາຢ້ຽມເທື່ອໜຶ່ງ ກໍພໍໄດ້ຊື້ກິນຊື້ຢາ ວ່າຊັ້ນເນາະ. ດຽວບ່າວຕຽງຊິເອົາໃຫ້ນ້ອງເພິ່ນ ໄວ້ໃຫ້ນ້ອງເພິ່ນຈັກ 300,000 ກີບ ເພາະວ່າເຄື່ອງທັງເບິດທັງມວນນີ້ກະມີເບິດແລ້ວເນາະ. ແນວເຂົ້າ ແລ້ວກະແນວກິນນີ້ກະໄດ້ກິນກຸ້ມດົນເຕີບຢູ່ດອກ ຢ່າງໜ້ອຍກະແນວກິນແນວຢາກນີ້ກະໄດ້ຢູ່ດອກ ສັກປະມານອາທິດໜຶ່ງນີ້. ເຂົ້ານີ້ກະ 2 ເດືອນລາວວ່າ ພີ່ນ້ອງເອີຍ. ພໍດີແຫຼະ ບ່າວຕຽງກະຊິມາໃໝ່ອີກເນາະ. ເອົາ ອີ່ຫຼ້າອີ່ນາງ ຂອບໃຈເດີ ໂດຍ ຂອບໃຈອ້າຍ. ເທົ່າໃດເງິນນີ້ ຈັກບໍ່? ຈັກບໍ່ລູກ? ເທົ່າໃດ? 300,000. 300,000 ຈັກເນາະ ພີ່ນ້ອງເນາະ. ເອົາລູກ ເອົາລູກ ໃຈ ເອົາໄວ້ຊື້ກິນເດີ. ໂດຍ. ແມ່ຢາກຫຍັງກໍໄປຊື້ໃຫ້ແມ່ກິນເດີລູກເດີ. ໂດຍ. ຊື້ໃຫ້ແມ່ຊື້ໃຫ້ພໍ່ກິນເດີ. ຮັບ ໃຈບ່າວ. ໂດຍ. ໃຈຫຼາຍໆ ດີແມ່ຮັກ ໂອ້ຍ ດີແມ່ຮັກ. ຜູ້ໃຫຍ່ໃຈບຸນເບິດທັງສາມທ່ານນີ້ ຜູ້ທີໜຶ່ງກໍຊື່ພໍ່ນ້ອຍກັບເພື່ອນໆ ຢູ່ທາງຝັ່ງໄທເດີ ແລ້ວກໍຜູ້ທີສອງນີ້ ຜູ້ໃຫຍ່ໃຈບຸນບໍ່ປະສົງອອກນາມ ຢູ່ລັດຟລໍຣິດາເນາະ ສະຫະລັດອາເມລິກາ ເພິ່ນສົມທົບມາ 100 ດອນ ແລ້ວກໍມີພີ່ໂບຈາກຝັ່ງໄທເນາະ ເພິ່ນຝາກມາ 1,500 ບາດ ຊ່ອຍເຫຼືອຄອບຄົວເຈົ້າ. ໃຫ້ເຈົ້ານົບມື ແລ້ວກໍຂອບມຸກຂອບໃຈເພິ່ນເດີລູກເດີ. ຂໍໃຫ້ເພິ່ນ ຂອບໃຈບ່າວເດີ. ຂອບໃຈ ຂອບໃຈຫຼາຍໆ ຢູ່ດີມີແຮງ ຫ່າງໃຫ້ມີຖານະເປັນ ປັນເຈົ້າເປັນນາຍລູກເອີຍ. ດຽວນ້າບ່າວຊິພາເວົ້າ ເວົ້າຕາມນ້າບ່າວເດີ. ຂອບຄຸນ ຂອບຄຸນເດີ. ເຈົ້າບໍ່ພາເວົ້າເດີ ໃຫ້ອີ່ຫຼ້າເວົ້າເດີ. ຂອບຄຸນ ຂອບຄຸນເດີ. ເວົ້າດູ ຂອບຄຸນ ຂອບຄຸນເດີ. ຂອບຄຸນ ຂອບຄຸນເດີ. ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ຊ່ອຍຫຼານ ຊ່ອຍຫຼານ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ເກັ່ງ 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 ເກັ່ງ. ເວົ້າເປັນຢູ່ບໍ່ຊ່ຳນີ້ ຈື່ບໍ່? ບໍ່ຈື່. ແລ້ວກັນແລ້ວແບບນີ້ ພີ່ນ້ອງເອີຍເນາະ. ທາງອີ່ຫຼ້າເພິ່ນກິນເຂົ້າແລ້ວລູກມື້ນີ້? ຍັງ ຍັງຢູ່. ອໍ ກິນໄດ້ ໄປຫຼິ້ນ ປາກະປ໋ອງເດີ. ແຕ່ວ່າຊື້ມາໃຫ້ ໝີ່ ມັກກິນບໍ່ຕົ້ມໝີ່? ມັກ. ແຊບບໍ່? ໂດຍ. ພີ່ນ້ອງເອີຍ ມີແຕ່ລະບ່າວຊິເມືອປະກ່ອນເດີບັດນີ້ເດີ. ໂດຍ. ດີໃຈບໍ່ໄດ້ສັງກະສີເມືອເຮືອນແຫຼະ? ໂດຍ. ໄດ້ເຂົ້າກິນແລ້ວ. ງາມບໍ່? ຖືກໃຈບໍ່? ຊື້ໃໝ່. ງາມ ງາມ. ເຄີຍມີຄົນເອົາມາໃຫ້ຢູ່ບໍ່? ມີບໍ່? ຖາມ ຖາມ. ໂດຍ. ມີຢູ່. ໂດຍ. ໃຜເອົາມາໃຫ້ລູກ? ບ່າວ. ຮະ? ບ່າວ. ນອກຈາກລະບ່າວໄດ້ມີຄົນເອົາມາໃຫ້ຢູ່ບໍ່? ໂດຍ. ມີໃຜແດ່? ບ່າວລີບໍ່ມາໃຫ້? ບ່າວລີບໍ່ລູກ? ໂດຍ. ເຢີດ ໝູ່ນະກໍຍັງວ່າກະບ່າວລີ ບ່າວຕຽງ. ລະບ່າວນີ້ຊື່ບ່າວຕຽງເດີ. ໂດຍ. ໄປ ໃຫ້ລະບ່າວເມືອກ່ອນລູກຫຼ້າບັດນີ້. ສະບາຍດີລູກເດີ. ສະບາຍດີ. ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ເດີ. ໂດຍ. ຂອບໃຈບ່າວເດີ. ໂດຍ. ອວຍພອນໃຫ້ລະບ່າວດູ. ອວຍພອນໃຫ້ລະບ່າວດູ. ອວຍພອນເປັນບໍ່? ສະອາດ ສະອາດ ສະອາດ. ຂອບໃຈບ່າວເດີ. ດີມີແຮງເດີ. ດີມີແຮງເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ແຕ່ກະບອກ ກະບອກ. ໄປ ໄປ ເຮົາເມືອກ່ອນເດີບັດນີ້ເດີ. ໂດຍ. ຂອບໃຈບ່າວເດີ. ສະບາຍດີ ສະບາຍດີ. ມາ ລະບ່າວຂໍໄມ້ແດ່. ໄປ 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 ພີ່ນ້ອງເອີຍ ບາດນີ້ ພີ່ນ້ອງເອີຍເນາະ ໄດ້ເບິ່ງຄລິບຂອງນ້ອງເພິ່ນແລ້ວກະ ພະເນດກະເສົ້າຊື່ນໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ໄດ້ເບິ່ງໄດ້ຊົມໃນຄລິບນ້ອງເພິ່ນແລ້ວ ໃຫ້ພໍ່ແມ່ພີ່ນ້ອງພິຈາລະນາເດີ ພໍ່ແມ່ພີ່ນ້ອງ ພິຈາລະນາເອົານຳກັນ ພໍ່ແມ່ພີ່ນ້ອງ. ຫາກວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ຢາກຊົດຊ່ອຍ ຫຼືວ່າຮ່ວມທຳບຸນໃຫ້ກັບນ້ອງເພິ່ນ ກະຍິນດີ ພໍ່ແມ່ພີ່ນ້ອງເນາະ ຍິນດີ. ກະບ່າວເນີດກະໃຫ້ພໍ່ແມ່ພີ່ນ້ອງເນາະ ຫາກຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍນ້ອງເພິ່ນ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະ ນ້ອງເພິ່ນກະຕາຮັກຕາແພງ ພໍ່ແມ່ພີ່ນ້ອງເອີຍ ຍັງນ້ອຍ ຖືວ່ານ້ອງເພິ່ນກະເກັ່ງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ຮູ້ຄວາມກະວ່າໄດ້ ພໍ່ແມ່ພີ່ນ້ອງ. ທາງນ້ອງເພິ່ນກະຍັງນ້ອຍ ແຕ່ກະເພິ່ນກະຮູ້ຄວາມ ພໍ່ແມ່ພີ່ນ້ອງເອີຍ. ແຖມຍັງພໍ່ເພິ່ນກະແຂງກຸດ ພໍ່ແມ່ພີ່ນ້ອງເອີຍ ຂໍອະນຸຍາດນຳເນາະ ຂໍໂທດຂໍອະໄພ ພໍ່ແມ່ພີ່ນ້ອງ ທາງພໍ່ຂອງນ້ອງເນາະ ແລ້ວກະແມ່ຂອງນ້ອງເພິ່ນກະພິການຕາ ພໍ່ແມ່ພີ່ນ້ອງເອີຍເນາະ. ບາດນີ້ໄດ້ເບິ່ງແລ້ວກະເສົ້າຊື່ນໃຈນຳນ້ອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍ. ນ້ອງເພິ່ນກະເປັນຕາແພງ ພໍ່ແມ່ພີ່ນ້ອງ. ເອົ້າ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍກະນ້ອງເພິ່ນ ຫຼືວ່າເຮັດ ຮືອນເຮັດຊານໃຫ້ນ້ອງເພິ່ນໃໝ່ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງ. ດຽວໃຫ້ຕຽງທອງເພິ່ນເປັນສະພານບຸນໃຫ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະມີປະມານນີ້ ພໍ່ແມ່ພີ່ນ້ອງ ກະມາເລົ່າເລື່ອງຂອງນ້ອງເພິ່ນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນອີກຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດບັດນີ້ກະຊິຂໍຕົວລາຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ມັນເດິກແລ້ວເນາະ ຕອນນີ້ກະ 5 ທຸ່ມແລ້ວແຫຼະ ພໍ່ແມ່ພີ່ນ້ອງ. ວ່າມື້ອື່ນກະຊິສູ້ວຽກສູ້ງານຄືເກົ່າ ພໍ່ແມ່ພີ່ນ້ອງເອີຍ. ບາດນັ້ນກະ ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຫາກວ່າມື້ນີ້ເວົ້າຜິດພາດປະການໃດ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບາດນີ້ຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເອີຍ ໄວ້ພົບເຈີກັນຄລິບໜ້າ. ກ່ອນອື່ນເນາະ ບາດນີ້ກະຂໍກາບຄຳວ່າສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເອົາ ໄປແລ້ວພໍ່ແມ່ພີ່ນ້ອງເອີຍເນາະ ບາຍບາຍພໍ່ແມ່ພີ່ນ້ອງເນາະ.